ສະບາຍດີເນາະທຸກຄົນເນາະ, ຄລິບນີ້ເຮົາເອົາໂທລະສັບຖ່າຍເນາະ ເພາະວ່າມາຍ່າງເລາະເບິ່ງດິນ ດິນສວນເນາະ. ເຮົາມີດິນແຄມຫ້ວຍ ເຊິ່ງຄິດໄອເດຍໜຶ່ງອອກ ຄືການເຮັດຣີສອດເນາະ. ວິວທາງຫຼັງມັນຊິເປັນປະມານນີ້. ອັນນີ້ບໍ່ແມ່ນຫ້ວຍເນາະ, ອັນນີ້ເປັນດິນພຽງ ແຕ່ທາງຫຼັງມັນກະຊິເຫັນພູເນາະ. ອັນນີ້ເປັນວິວທຳມະຊາດຍ່ອມໆເນາະ ທາງໄປສວນເນາະ. ນີ້ແມ່ນທາງລົງ ສຳລັບທາງລົງນີ້ແມ່ນທາງນີ້ເລີຍເນາະ. ດຽວລົງພາໄປເບິ່ງນ້ຳຢູ່ຫ້ວຍ. ວັນນີ້ເຮົາມາຕໍ່ນ້ຳໄປໃສ່ສວນເນາະ, ເຮົາເລີຍເຫັນແລ້ວ ເຮົາເກີດໄອເດຍເນາະວ່າ ໂອ້ ເອົາໂຕນີ້ມາເຮັດເປັນຣີສອດນີ້ ຄືຊິຄັກ. ອີກຢ່າງເຮົາໄດ້ພັດທະນາບ້ານນີ້ເນາະ ເນາະ. ຊິຍ່າງລົງຈາກນີ້ ຍ່າງລົງມານີ້ ກະເປັນການຍ່າງປ່າອີກແບບໜຶ່ງເນາະ. ຍ່າງແປັບດຽວ ແຕ່ຍ່າງບໍ່ດົນ. ຄັນເຮົາຊິເຮັດນີ້ ບ່ອນນີ້ເຮົາຊິເອົາຕົ້ນໄມ້ເລັກໆນ້ອຍໆນີ້ອອກກ່ອນເນາະ ໃຫ້ມັນເຫັນວິວ. ເຫັນຕົ້ນໃຫຍ່ບໍ່? ຕົ້ນໄມ້ໃຫຍ່ ເຫັນບໍ່? ຫັ້ນເດ້ ຫັ້ນເນາະ ມັນຊິເປັນວິວເລີຍເດ້. ເຮົາເອົາຕົ້ນໄມ້ນ້ອຍອອກນີ້ ເຫັນວິວເລີຍນີ້ ເຫັນວິວເລີຍເນາະ ທາງລົງ. ດິນນີ້ເປັນດິນຂອງຄອບຄົວເຮົາເນາະ ຂອງຍ່າ ເຊິ່ງເຮົາໜ້າຈະເຈລະຈາກັບລາວໄດ້ຢູ່ ຄັນເຮົາຢາກເຮັດຣີສອດ. ແຕ່ວ່າຕອນນີ້ຫານັກລົງທຶນເນາະ ປະມານ 10,000 ໂດລາ ມາ 10,000 ໂດລາໜ້າຈະພຽງພໍ. ນີ້ ມັນເປັນດິນ ມັນເປັນຫຼຸບໆລົງເນາະ ມັນຊິຄ່ອຍຊັນແບບນີ້ເລີຍເນາະ ລົງມາຈັ່ງຊີ້. ນີ້ຕົ້ນໄມ້ ວິວ ເຮົາຊິ ຄັນເຮັດນີ້ ເອົາຕົ້ນໄມ້ພວກນີ້ອອກ ແບບເອົາອອກຈັກໜ່ອຍເນາະ ບໍ່ໄດ້ເອົາອອກເບິດ ເພື່ອບໍ່ໃຫ້ມັນເສຍຄວາມເປັນທຳມະຊາດ. ແລ້ວມັນມີຫ້ວຍ ຫ້ວຍທຳມະຊາດທີ່ມັນໄຫຼ. ເນາະ ນີ້ ຄົນເບິ່ງວິວ ວິວດີເດ້ ແນມຂຶ້ນທາງເທິງເນາະ. ຄັນມັນບໍ່ມີແບບພວກຕົ້ນໄມ້ນ້ອຍໆຈັ່ງຊີ້ ວິວຊິງາມສ່ຳໃດ ພວກເຈົ້າຄິດເບິ່ງວ່າມັນຊິງາມສ່ຳໃດຫັ້ນເນາະ. ຕົ້ນໄມ້ທຳມະຊາດ ນີ້ກໍຕົ້ນໄມ້ທຳມະຊາດ. ມີແພັກເກດເນາະ ຄັນເຮົາຈັດ ຄັນເຮົາເຮັດເປັນຣີສອດນີ້ ເຮົາຊິພາໄປທ່ຽວນ້ຳຕົກອີກຫຼາຍບ່ອນໃນບ້ານເຮົາ. ໂອ້ ບ້ານເຮົາມັນບໍ່ທັນຈະເລີນທຸກຄົນ ມັນຍັງເປັນບ້ານນອກຢູ່ ແຕ່ວ່າວິວໂຄດດີເລີຍຕອນນີ້. ໃຜແນມບໍ່ເຫັນຄວາມງາມ ແຕ່ວ່າເຮົາແນມເຫັນເນາະ ປ້ອມແນມເຫັນຄວາມງາມຂອງສະຖານທີ່ແຫ່ງນີ້. ນີ້ຄືຫ້ວຍ ຫ້ວຍທຳມະຊາດໄຫຼມາຊີ້ ເປັນຫ້ວຍເລີຍ ເປັນລຳທານ ທາງຍາວອອກປັບໆໆໆ ປຸກເປັນແຄມໜ້ອຍ ຣີສອດ ປັບໜ້າດິນໃຫ້ພຽງຈັກໜ່ອຍ ປັບໜ້າດິນ ປັບໜ້າດິນ ປັບສະພາບແວດລ້ອມ ປັບນັ້ນນີ້ ເຊິ່ງປ້ອມຄິດວ່າປ້ອມເຮັດໄດ້. ເບິ່ງວິວທຸກຄົນ ແນມຂຶ້ນໄປເທິງຟ້າ ເຈົ້າເຫັນວິວບໍ່? ຄັນກາງຄືນເຈົ້າມານອນເບິ່ງດາວຢູ່ນີ້ ເຈົ້າຄິດວ່າມັນຊິງາມສ່ຳໃດ? ຖ້າກາງຄືນເຈົ້າມານອນເບິ່ງດາວຢູ່ນີ້ ເຈົ້າວ່າມັນຊິງາມສ່ຳໃດ? ປ້ອມຕ້ອງການນັກລົງທຶນຕອນນີ້. ຖ້າໃຜເປັນນັກລົງທຶນເນາະ 10,000 ໂດລາ ເຮົາລົມກັນໄດ້ເລີຍ. ນີ້ຄືສ່ວນໜຶ່ງເທົ່ານັ້ນເດີທຸກຄົນ ດິນເຮົາຍາວໄປພຸ້ນອີກເນາະ. ວິວ ດຽວພາໄປເບິ່ງວິວຢູ່ຫັ້ນ ແຕ່ວ່າມັນຮົກ ບໍ່ຮູ້ວ່າຊິໄປໄດ້ຫຼືບໍ່. ໂອ້ ໄປບໍ່ໄດ້ເນາະ ມັນຮົກຫຼາຍ ເປັນປ່າໄປທາງນັ້ນເນາະ. ມານີ້ຄົບຈົບເລີຍ ບັນຍາກາດງຽບສະຫງົບ ຟັງສຽງ ສຽງຫ້ວຍ ບັນຍາກາດງຽບສະຫງົບ. ປ້າ ຊຸມເຈົ້າ ຂ້ອຍຄືໂຊກດີແທ້ວະ. ນີ້ ຕ້ອງການນັກລົງທຶນແຮງ ຈິງຈັງ ປ້ອມເຮັດ ເຮັດໄດ້ອີ່ຫຼີເນາະ. ຊິມາປຸກເປັນໂຮມສະເຕ ໜຶ່ງໂຮມສະເຕ ສອງແຄມ ສາມຄືເຮັດເປັນຍ່າງ ເຮັດໃຫ້ມັນເປັນຍ່າງ ຍ່າງປ່າໜ້ອຍໆເນາະ. ກະຊິແພັກເກດໄປທົວຕາມຕາດນ້ຳຕົກໃນບ້ານ. ໃນບ້ານມີຕາດຫຼາຍບ່ອນ. ຄັກແຮງ. ໂປຣເຈັກນີ້ ຖ້າບໍ່ມີໃຜລົງທຶນ ປ້ອມກະຊິເກັບເງິນ. ມື້ໃດມື້ໜຶ່ງປ້ອມພ້ອມແລ້ວ ປ້ອມຊິເຮັດ. ມີແຕ່ FC ຢູ່ຕ່າງປະເທດເນາະ ເຫັນຄລິບນີ້. ຄົນຢູ່ບ້ານເຮົາກໍຍັງບໍ່ທັນແບບຄິດຢາກເຮັດແຫຼ່ງທ່ອງທ່ຽວເນາະ, ແຕ່ວ່າເຮົາຢາກເຮັດ ເພາະວ່າເຮົາເຫັນມັນເປັນໂອກາດ ແລ້ວກະເປັນການພັດທະນາບ້ານ ໃຫ້ບ້ານເຮົາແບບມີນັກທ່ອງທ່ຽວເນາະ. ບ້ານເຮົາມັນຢູ່ນອກເນາະ ມັນຢູ່ໃນ ຄົນບໍ່ຢາກເຂົ້າມາເນາະ. ແຕ່ຄັນເຮົາເຮັດງາມນີ້ ຄົນຢາກເຂົ້າມາ. ເຊິ່ງເຮົາຄິດໄວ້ວ່າພາບທີ່ມັນຈະອອກມາແບບນີ້ ມັນຈະງາມ ແລ້ວກະມັນເປັນຄວາມເປັນທຳມະຊາດ ເປັນທຳມະຊາດຫຼາຍເນາະ. ທຳມະຊາດແບບ ມັນບໍ່ໄກຈາກບ້ານຫຼາຍ ບໍ່ທຸກຫຼາຍນະ ບໍ່ລຳບາກຫຼາຍໃນການເດີນທາງ. ແບບວ່າມາຮອດບ້ານກໍບໍ່ໄດ້ເຂົ້າປ່າເລິກຫັ້ນນະ ເຂົ້າປ່າພຽງແຕ່ 5 ນາທີຮອດ. ແລ້ວກໍມາສຳຜັດກັບບັນຍາກາດທີ່ງຽບ ມາຟັງສຽງນ້ຳຕົກ. ໂອ້ ບອກວ່າມັນຄືຊິດີແຮງ ສຸດຍອດເລີຍ. ໂອ້ ຕົ້ນໄມ້ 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 ນີ້ຫ້ວຍ ຫ້ວຍນີ້ ເຄ່ຍຫຍ້າຕົວນີ້ອອກ ຊິເຫັນເປັນນ້ຳຫ້ວຍ. ນີ້ແຫຼະໂອກາດເນາະ ໃຜທີ່ແນມຢາກເຮັດທຸລະກິດ ເລີ່ມຕົ້ນພຽງເງິນ 10,000 ຫຼຽນ ມາເຮັດນຳກັນເທາະ. ປ້ອມບໍ່ທັນມີເນາະ. ໂອ້ ແຕ່ 2026 ນີ້ ຄິດຢາກເຮັດນັ້ນເຮັດນີ້ຫຼາຍ ຄິດຢາກເປັນນັກທຸລະກິດລະ. ມາ ໃຜຊິມາເປັນພາດເນີເນາະ ຈະຖືມາ 10,000. ໂອເຄ ຂ້ອຍຊິເຮັດໃຫ້ທຸກຢ່າງ. ເນາະ ຄັກ ຄັກທຸກຄົນ ບໍ່ແມ່ນປ້ອມເພີ້ຝັນເດີ. ອັນນີ້ຄືມັນສາມາດເຮັດໄດ້ເນາະ ແຕ່ລົງທຶນມີຄວາມສ່ຽງບໍ່? ມີເນາະ ຄວາມສ່ຽງວ່າຄົນຊິມາຫຼິ້ນມາທ່ຽວບໍ່ເນາະ? ມີ ແຕ່ວ່າເຮົາຄິດວ່າຄົນໜ້າຈະມາ ຄົນກໍຕ້ອງມາ ຄັນເຮົາເຮັດໃຫ້ມັນງາມ ແລ້ວກໍມີບໍລິການແບບລົດໄປຮັບເນາະ ເພາະວ່າທາງເຂົ້າບ້ານເຮົາມັນຍາກ ມີບໍລິການລົດໄປຮັບ ຄົນໜ້າຈະຢາກມາ ເພາະວ່າມັນກະ ຫົນທາງເຂົ້າບ້ານຊື່ໆ ມັນກໍຍັງທ້າທາຍແລ້ວນະເນາະ. ມາແບບຂີ່ລົດມາເມື່ອຍແລ້ວມາເຫັນວິວຈັ່ງຊີ້ ກໍຄິດວ່າຄຸ້ມຄ່າເດ້ ແລ້ວກໍເກັບຄ່າບໍລິການບໍ່ແພງຂະໜາດນັ້ນເນາະ. ເນາະ ເອົ້າ ຄລິບນີ້ຝາກເຖິງນັກລົງທຶນເນາະ. ຄລິບນີ້ກໍຢາກໂຊບັນຍາກາດທຳມະຊາດແດ່ ແລ້ວກໍຢາກຫານັກລົງທຶນເນາະ. ຄັນມີໃຜສົນໃຈ ບາງທີເດ້ ບາງທີໂຊກດີຂອງປ້ອມເນາະ ໄດ້ຮ່ວມງານກັບຄົນຄົນນັ້ນ ເປັນວາສະໜາທີ່ເຮົາໄດ້ຮ່ວມງານກັນແນ່ນອນເນາະ. ຄັກ ປັດຈຸບັນນີ້ເຮັດແຕ່ສວນກາເຟເນາະ ປູກສວນກາເຟ. ຄິດຢາກຫາແນວເຮັດໃໝ່ທີ່ນອກຈາກສວນກາເຟ. ເຮົາເຮັດຫຍັງໄດ້ແດ່ຢູ່ບ້ານນີ້? ຣີສອດ ທ່ອງທ່ຽວ ແຄມປິງເນາະ. ທຶນນີ້ເອົາມາຖາງໜ້າດິນກ່ອນ ເອົາມາຖາງໜ້າດິນກ່ອນ. ບໍ່ໄດ້ເບິດ 10,000 ຫຼຽນດອກ ແຄ່ຖາງນີ້ບໍ່ເບິດດອກເນາະ. ອາດຈະຫຼັກ 3,000 ຫຼຽນ 4,000 ຫຼຽນກ່ອນເນາະ ແລ້ວກໍເອົາມາສ້າງ ເຂົາເອີ້ນວ່າສ້າງໂຮມສະເຕຂຶ້ນ ປຸກໆໆຂຶ້ນເນາະ ຈັກສອງສາມຫຼັງເບິ່ງກ່ອນ. ໜ້າຈະປະມານນັ້ນ ໜ້າຈະຫ້າຫຼັງໄດ້ເນາະ. ແລ້ວເກັບຄ່າເຊົ່າແຕ່ລະມື້ໄປ. Work, good job, good idea. ໂອ້ ເບິ່ງວິວ ວິວ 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 ວິວຣີສອດຂອງฉัນ. ນີ້ກໍນ້ຳຫ້ວຍ. ໂອ້ ນີ້ກໍວິວ ແນມຈາກນີ້ຂຶ້ນໄປ. ວ້າວ ບາຍບາຍທຸກຄົນ. ຄລິບນີ້ຫານັກລົງທຶນຢ່າງດຽວ ຈຸດປະສົງດຽວຄືຫານັກລົງທຶນ ກັບຢາກໃຫ້ທຸກຄົນເບິ່ງວ່າຂ້ອຍມີດິນ ບໍ່ແມ່ນດິນຂ້ອຍນະ ດິນຍ່າ ແຕ່ວ່າເຮົາລົມກັບລາວໄດ້ວ່າຄັນເຮົາຢາກເຮັດຫຍັງ. ນີ້ ໂອເຄທຸກຄົນ ບາຍບາຍ ເຈີກັນຄລິບໜ້າ. Good job, good idea. ໂອ້ ເບິ່ງວິວ ວິວ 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 ວິວຣີສອດຂອງฉัນ. ນີ້ກໍນ້ຳຫ້ວຍ. ໂອ້ ນີ້ກໍວິວ ແນມຈາກນີ້ຂຶ້ນໄປ. ຄລິບຕໍ່ຊະເນາະ. ພໍ່ເຮົາບອກວ່າມັນມີແຊ່ ມີຕາດ ມີນ້ຳຕົກຢູ່ລຸ່ມນີ້ເນາະ. ຢູ່ໃກ້ໆດິນທີ່ເຮົາວ່າເມື່ອກີ້ນະ ມີດິນຕໍ່ເນື່ອງຈາກກັນ. ມາຈາກພຸ້ນເນາະ ນ້ຳໄຫຼລົງມາ ລົງມາພີ້. ເຮົາມາຄົນດຽວເນາະ. ທາງໄປ ໂອ້ my god ນີ້ແຫຼະທີ່ປ້ອມຕ້ອງການ. ໂອ້ ຊຸມເຈົ້າເອີຍ ຄັກແທ້ເດ້. ເປັນນ້ຳຕົກໄຫຼມາຈາກສອງທາງ ທາງນັ້ນແດ່ ໃຫ້ເບິ່ງ. ທາງນີ້ນ້ຳຕົກ ແລ້ວກໍທາງນີ້ໄຫຼໄປທາງນັ້ນ ຂວາ. ຄັນມັນໂອເຄ ຄັນມັນເວີກເນາະ ປ້ອມຊິເຮັດຄລິບໂປຣໂມດ ຊິເຮັດຄລິບຊວນຄົນມາທ່ຽວ ມາທ່ຽວບ້ານເຮົາຫຼາຍໆ ມາ. ໂອ້ ນີ້ເປັນສວນຂະເຈົ້າເນາະ ສວນຂະເຈົ້າ. ຮອດແລ້ວເນາະ ນີ້ແຫຼະ ນ້ຳມັນມາຕົກຢູ່ນີ້ເນາະ. ວ້າວ ໂອເຄຢູ່ໃດ໋. ລົງໄປນີ້ເນາະ. ດຽວຫາລອງເບິ່ງວິວກ່ອນເນາະ ວ່າມີວິວອື່ນທີ່ຖ່າຍເຫັນບໍ່. ວ່າໄປຢືນຢູ່ຫົວແຊມັນອັນຕະລາຍເກີນໄປເນາະ. ເຫັນລະ ນີ້ເນາະ ຕົງລົງໄປຈະເປັນນ້ຳຕົກ ເປັນວິວນ້ຳຕົກ ສອງທາງຕົວນີ້ອອກ. ນີ້ເນາະ ນ້ຳຕົກໄຫຼລົງມາ ແລ້ວກໍຕົກໄປພຸ້ນ. ລຸ່ມກໍເປັນປ່າກ້ວຍເນາະ. ໂອ້ ທຸກຄົນເອີຍ ນີ້ຄືສຸດຍອດຂອງທຳມະຊາດ. ຢູ່ລຸ່ມ ຢູ່ລຸ່ມລົງໄປໄດ້ເນາະ ມັນມີທາງລົງ ແຕ່ວ່າເຮົາບໍ່ຮູ້ທາງ. ປະມານນີ້ເນາະທຸກຄົນ ເຮົາຄິດວ່າອະນາຄົດຕ້ອງມີຄົນເຮັດເນາະ. ຕ້ອງເປັນເຮົາແຫຼະທີ່ຕ້ອງມາພາຄົນມາທ່ຽວເນາະ ຕໍ່ໃຫ້ເຮົາບໍ່ແມ່ນເຈົ້າຂອງນີ້ກໍຕາມ ແຕ່ວ່າເຮົາສາມາດພາຄົນມາທ່ຽວບ້ານເຮົາໄດ້ ພາຄົນມາຫຼິ້ນບ້ານເຮົາໄດ້ເນາະ. ເຮົາສາມາດພາຄົນມາໄດ້ ມາຫຼິ້ນບ້ານເຮົາຫຼາຍໆ. ວູ້ ມາບ້ານແຖວນີ້ໄດ້ເຫັນອີ່ຫຍັງຫຼາຍໆຢ່າງ. ໂອເຄແລ້ວ ໂອເຄແລ້ວ ໂອເຄແລ້ວ. ໂອ້ ມີແຕ່ຫາເງິນເນາະບັດນີ້ ເກັບເງິນ ເກັບເງິນເພື່ອຈະມາເຮັດບໍລິສັດທ່ອງທ່ຽວນ້ອຍໆ ບໍ່ໃຫຍ່ ບໍ່ໃຫຍ່ຫຼາຍ. ແຕ່ວ່າໜຶ່ງ ເຮົາຕ້ອງຮູ້ບ້ານເຮົາໃຫ້ຫຼາຍໆກ່ອນ ເພາະວ່າເຮົາບໍ່ໄດ້ຢູ່ບ້ານເປັນ 10 ກວ່າປີແລ້ວເນາະ. ເຮົາຈາກບ້ານໄປເປັນ 10 ປີແລ້ວ ເຮົາຕ້ອງມາຢູ່ບ້ານ ມາເບິ່ງສະພາບແວດລ້ອມຢູ່ບ້ານໃຫ້ເຂົ້າໃຈເລິກເຊິ່ງກ່ອນເນາະ. ເຮົາຈະ ເພາະວ່າມີອ້າຍເອື້ອຍມາແຕ່ອາເມລິກາ ມີໝູ່ຄູ່ໃຜທີ່ມາເນາະ ແນະນຳຢ່າມາຫຼິ້ນແບບສະຖານທີ່ທີ່ມັນບໍ່ແມ່ນບ່ອນທ່ອງທ່ຽວທີ່ແບບປັອບປູລາ ແບບມັນດັງ ມັນບໍ່ດັງເນາະ ແຕ່ວ່າອະນາຄົດມັນອາດຈະດັງກໍໄດ້. ໄປແບບບ່ອນສະຫງົບ ບ່ອນທີ່ໄປແລ້ວມີແຕ່ເຮົາ ໄປແລ້ວມີແຕ່ເຮົາ ບ່ອນທີ່ມີແຕ່ເຮົາ ມາຫຼິ້ນມາທ່ຽວບ່ອນທີ່ມີແຕ່ເຮົາ ນີ້ຄືສຸດຍອດ. ໂອ້ ຄັກໆ. ເອົ້າ ຄລິບນີ້ຍັງບໍ່ຈົບເນາະ ເຮົາຍັງຊິໄປເບິ່ງຢູ່ລຸ່ມເລີຍເນາະ ໃຫ້ພໍ່ເຮົາພາໄປເນາະ ພໍໄດ້ມີຄົນຖ່າຍຄລິບໃຫ້ເນາະ ໃຫ້ຖ່າຍຄລິບເປັນຄລິບສັ້ນນຳ. ຕົວໃດດິນຫຍ້າ ນີ້ຫວາ ໃຜເກັບ ໄອ້ທອດບໍ່? ໂອ້ ນີ້ນະ ແຈດຽວ ມັນຕົວນີ້ແຫຼະ. ມັນທາງເອົາຍັງນ້ຳມັນປົກກະຕິ. ນີ້ແຕ່ກ່ອນເປັນດິນຫຍ້າເຮົາເນາະ ແຕ່ວ່າຂາຍໃຫ້ເຂົາເຈົ້າແລ້ວ. ມັນຊິວ່າຈັ່ງໃດ ມັນ ໜຶ່ງກໍດິນລາວຫຼາຍແດ່ເນາະ ສອງກໍມັນຢູ່ຫຼຸບຢູ່ອີ່ຫຍັງຫຼາຍ ບໍ່ມີໃຜເຮັດ ລາວເຖົ້າແລ້ວ. ມາມອບຊ່ວງຕໍ່ໃຫ້ພໍ່ເຮັດຕໍ່ເນາະ ແຕ່ດິນລາວກໍຫຼາຍຕອນນະ. ຕົວນີ້ນ້ຳສອງທາງເນາະ ທາງໄປເຮົາກໍໄດ້ ອ້ອມແຊຈັກໜ່ອຍ. ວ້າວ ມັນຕ້ອງມີທາງລົງ. ໂອ້ ສວນເບິດເນາະແຖວນີ້. ຄລິບນີ້ກໍຊິຍາວແດ່ເນາະ ຄລິບນີ້ກໍຊິຍາວແດ່ ຖ່າຍໄປຖ່າຍມາຢູ່ນີ້ເນາະ. ເມືອເຮືອນຄືນໄດ້ຫວ່າງກີ້ນີ້ ເພາະວ່າແບັດໂທລະສັບເບິດ ແບັດໂທລະສັບຊິເບິດ ກໍເລີຍບໍ່ໄດ້ລົງລຸ່ມເນາະ. ອີກຢ່າງຕອນເຮົາມາທຳອິດຢູ່ຫົວແຊ ເຮົາມາຄົນດຽວເນາະ. ບັດນີ້ເຮົາຖາມພໍ່ມີທາງລົງບໍ່ ລາວວ່າບາງທີລາວຊິພາໄປເນາະ ພໍດີລາວພາມາ. ຕອນແລງເຮົາຊິກັບວຽງຈັນລະ ກໍເລີຍວ່າຟ້າວມາເນາະ ຊິກັບວຽງລະ ຕ້ອງໄດ້ຍ່າງອ້ອມຈັກໜ່ອຍ. ແມ່ນບໍ່? ນີ້ບໍ່? ໂອ້ ອັນນີ້ດິນຍ່າເຮົາເນາະ. ໂອ້ຍ ຄືມາໂຊກດີແທ້ ເຮົາຄືມີແຕ່ດິນຍ່າເບິດແຖວໃດກໍໄດ້. ຫົວແຊກໍຍັງເປັນຂອງຍ່າເຮົາຢູ່ເນາະ. ລົງໄປຈັ່ງຊີ້ເນາະ ທາງລົງ. ໂຢ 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 ໂຢ. ເອົ້າ ໂອ້ ທາງລົງເນາະທຸກຄົນ ຍ່າງເນາະ. ໂອ້ ໂອ້ ທາງ ມັນກະບໍ່ແມ່ນທາງ ອັນນີ້ຄົນບໍ່ແມ່ນຊິທ່ຽວທຳມະດາເນາະ ຄົນທີ່ເຂົາເຈົ້າຢາກລົງມາອີ່ຫຼີຈຶ່ງລົງມາ. ໂອ້ ຢາກໃຫ້ທຸກຄົນໄດ້ມາເດ້. ໂອ້ ອ້າວ ວ້າ ຊະ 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 ລີລາ. ໂອ້ ຫາມາຄົນດຽວ ເຮົາກໍບໍ່ຢາກຫານມາແລ້ວເນາະ ລົງມາຄົນດຽວ. ໂອ້ ຮອດແລ້ວ ຮອດແລ້ວ. ຮອດແລ້ວ ຮອດແລ້ວ ຮອດແລ້ວ. ມາ ຂ້ອຍໄປຊວນເພິ່ນແຫຼະ ຂ້ອຍຊິເຮັດເອງນີ້ແຫຼະ ຊິເຮັດ ພາຄົນມາທ່ຽວເອງຂ້ອຍເນາະ ສົນຈຸຍແລ້ວ. ມາ ໃຜຢາກມາ ພາມາທ່ຽວ ຊິພາມາທ່ຽວ. ວ້າວ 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 ປາດໂທ້. ອັນນີ້ພຽງບາງສ່ວນ ພຸ້ນເຫັນບໍ່? ພຸ້ນ ຂອງແທ້ມັນຢູ່ພຸ້ນ. ເອົາ ໃກ້ຊິຮອດແລ້ວທຸກຄົນ. ໂອ້ ງາມອີ່ຫຼີ. ນີ້ ນີ້ ນີ້ນ້ຳຕົກ. ໂອ້ ມີຄົນລົງມາຢູ່ແລ້ວເນາະນີ້. ໂອ້ ໂອ້ ຄັກແທ້ວະ. ໂອ້ ງາມອີ່ຫຼີພໍ່. ລົງມາຖ່າຍຮູບໄດ້ງາມແລ້ວເນາະ. ມີຄົນມາຢູ່ດອກເນາະ ແຕ່ວ່າມັນບໍ່ເປັນກະແສ ມັນບໍ່ທັນໄດ້ດັງ. ຕົວນີ້ຢູ່ລຸ່ມເນາະ ອັນຢູ່ເທິງ ນ້ຳທຳມະຊາດເລີຍ. ໄປພໍ່ ໄປທາງ ດຽວເຮົາຊິໄປທາງເບິ່ງນັ້ນເນາະ. ມານະ ໃຜຊິເຮັດບໍລິສັດທ່ອງທ່ຽວນີ້ນະ. ໂອ້ ໂຊກດີເລີຍ ເພິ່ນມີບ້ານແບບນີ້. ໂຄດໂຊກດີເລີຍທີ່ບ້ານຂ້ອຍມີແບບນີ້. ໂອ້ ເກີດມາ 26 ປີ ບໍ່ທັນໄດ້ມາຮອດນີ້ຈັກເທື່ອ. ເບິ່ງນຳທຸກຄົນ. ໂອ້ ທຸກຄົນ ເຮົາມາຢືນກັບຕາດ ອັນນີ້ນີ້ຊັ້ນໜຶ່ງເນາະ ມັນໄປຖ່າຍຢູ່ຫັ້ນແຮງງາມ. ວ້າວ. ວ້າວ ຂ້ອຍບໍ່ຮູ້ວ່າບ້ານຂ້ອຍມີແບບນີ້ ຈະອາບນ້ຳເລີຍມື້ນີ້. ອ້າວ ໂວ້ This is my hometown ບ້ານຫ້ວຍເຕົາ my hometown. Yes ມາຫຼິ້ນນຳກັນຫຼາຍໆເດີ້. ວູ ພຸ້ນໜຶ່ງເດີ້ ພຸ້ນໜຶ່ງ ຖ່າຍວິວ. ງາມ ວິວງາມ. Wow! Amazing! ເບິ່ງນຳທຸກຄົນ. ເຮົາຊິກັບແລ້ວເນາະທຸກຄົນ ປະມານນີ້ ຄລິບນີ້ປະມານນີ້ເລີຍເນາະ. ຢາກໃຫ້ເບິ່ງບັນຍາກາດນ້ຳຕົກ ພູມໃຈທີ່ມີບ້ານເປັນແບບນີ້. ວ້າວ ຝາກຕິດຕາມຄລິບຕໍ່ໄປທຸກຄົນ. ມາເດີ້ ໃຜຢາກມາເຮັດທຸລະກິດກັບເຮົາ ມາ.